ບຢູ່ໃນນີ້ແລ້ວ ອອດໆແອດໆ ໄປໃສມາໃສກໍບໍ່ສະດວກບໍ່ສະບາຍ ຫຼືວ່າຕັ້ງສູງຂຶ້ນບໍ່ ມຶນຊາໄປຕາມຕີນຕາມມື ປວດຫົວເຂົ່າຈັ່ງຊີ້ ກະຢ່າລືມອາຫານເສີມເພື່ອສຸຂະພາບສຸດຍອດສະໝຸນໄພເຈເຫີບ ເພາະວ່າສະໝຸນໄພເຈເຫີບເປັນສະໝຸນໄພທີ່ສະກັດຈາກທຳມະຊາດ ຜັກຂາວທອງ ເບຕ້າກລູແຄນ ເຫັດລິນຈື່ ມະຂາມປ້ອມ ໝາກສົມມໍ ບໍ ຊາຂຽວ ໝາກເລັ່ນສົມ ໂກເອັນໄຊ Q10 ແລະອື່ນໆ. ເພິ່ນວ່າຖ້າວ່າມັນດີແບບນັ້ນ ໄປຊື້ຢູ່ໃສແດ່ ຍາມຸນຊູ ຈຶ່ງຈະໄດ້ຂອງດີ ຈຶ່ງຈະໄດ້ຂອງບໍ່ລອກຮຽນແບບ? ກໍສາມາດຊື້ໄດ້ຕາມຕົວແທນຈຳໜ່າຍຂອງຮ້ານຊາວີດີຊັອບແຕ່ລະສາຂາໃກ້ບ້ານທ່ານ ພີ່ນ້ອງເອີຍ ຫຼືວ່າຢາກຊື້ຢູ່ສູນໃຫຍ່ໂລດກະໄດ້ ສາມແຍກຂຸນຫຼວງກົງ ນະຄອນໄກສອນ ພົມວິຫານ ແຂວງສະຫວັນນະເຂດເນາະ ກັບໝາຍເລກໂທລະສັບ 010 9985 3888 ພີ່ນ້ອງເອີຍ ຫຼືຢາກເປັນຕົວແທນຈຳໜ່າຍກໍສາມາດຕິດຕໍ່ພົວພັນຫາເພິ່ນໄດ້ເນາະ. ຖ້າວ່າຕິດຕໍ່ຫາເພິ່ນບໍ່ໄດ້ ຕິດຕໍ່ຫາຍາມຸນຊູຜູ້ນັ່ງເວົ້ານັ່ງວ່ານີ້ກໍໄດ້ ພີ່ນ້ອງເອີຍ ກັບໝາຍເລກໂທລະສັບ 010 99 42 48 17 ເນາະ. ສັງເກດງ່າຍໆ ພີ່ນ້ອງເອີຍ ຂອງແທ້ບໍ່ມີການເລາະເລ່ຂາຍ ຂາຍສະເພາະຕາມຕົວແທນຈຳໜ່າຍທີ່ບໍລິສັດຈັດວາງໄວ້ເທົ່ານັ້ນເນາະ. ເອົາ ບາດນີ້ບໍ່ເວົ້າຫຍັງຫຼາຍ ຈັກໜ້ອຍມາຢູ່ກັບກາເຟກັນສາກ່ອນ. ອັນນີ້ກໍເວົ້າຊິໜ້ອຍໆ ພີ່ນ້ອງເອີຍ. ນອກຈາກນັ້ນກໍໄປທັກທາຍມິດຮັກແຟນເພງແຟນລາຍການ ຜູ້ໃດຢາກຂໍ ຜູ້ໃດຢາກຟັງເພງໃດ ຢາກຟັງລຳໃດ ກໍຂໍກັນເຂົ້າມາໄດ້. ເພິ່ນວ່າ ຂໍເພງແດ່ເດີ ຫຼົງຮັກເມຍເຂົາ. ໂຢ ເປັນຕາຢ້ານແທ້ ມັກເມຍເຂົາວ່າຊັ້ນ. ໄດ້ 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 ຈັກໜ້ອຍຈັດໃຫ້ເດີ ຈາກສົມໝາຍ. ເອົາ ໝົດແລ້ວບໍ່ ຜູ້ຊິຂໍກັນ? ສະບາຍດີບ່າວແຈັກກີ້ທີ່ຮັກ ທັງເປັນພະເອກ ທັງເປັນມືກີຕາ ນອກຈາກນັ້ນກະເປັນນັກສະແດງພ້ອມ ຫຼາກຫຼາຍຄວາມສາມາດເພິ່ນກໍໄດ້. ແລະກະທັກທາຍສະບາຍດີທັງວິມາລາ ເປັນໝູ່ສະໄໝຮຽນມະຫາໄລເນາະ. ເພິ່ນກໍອີກຜູ້ໜຶ່ງທີ່ຮັກແພງສະໄໝຮຽນມະຫາໄລແຕ່ກີ້ເນາະ ພີ່ນ້ອງເນາະ. ເອົາ ບາດນີ້ມາຟັງເພງ ມາຟັງລຳກັນສາກ່ອນ ກັບຜົນງານເພງ. ມາແລ້ວ ກຳລັງຊິເປີດເພງ. ຮັລໂຫຼ ສະບາຍດີເຈົ້າ. ສະບາຍດີ. ເຈົ້າ. ໂອ້ ຟັງເພງເນາະ. ເອົາເພງຫຍັງນໍ? ບໍ່ໄດ້ກໍເອົາ. ຮະ? ບໍ່ໄດ້ກໍເອົາ. ບໍ່ໄດ້ກໍເອົາ. ເຈົ້າ. ຝາກ ສາວຕ້ອຍ. ຝາກໃຫ້ສາວຕ້ອຍເນາະ. ແຫຼະ. ເຈົ້າ. ໝົດອະ? ຝາກຜູ້ດຽວບໍ່? ສູງແລ້ວ ບ້ານໂພນສູງ. ເຈົ້າ. ຈາກຜູ້ໃດນໍ? ໂອ້ຍ ບ່າວບໍ່ມີຊື່. ບ່າວບໍ່ມີຊື່ອີກແຫຼະ. ໂອ້ຍເນາະ. ເຈົ້າ ເຈົ້າ ມື້ໃດຊິມີຊື່ນຳບ້ານນຳເມືອງເພິ່ນ. ເຈົ້າ ເຈົ້າ ຂອບໃຈ ຂອບໃຈ. ເຈົ້າ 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 ເຈົ້າ. ສະບາຍດີ ອາຈານເສົານິລັນ ເພິ່ນວ່າຂໍເພງແດ່ເດີ. ເອົາເພງຫຍັງບອກມາໂລດເນາະ. ແລະ ນ້ອງສາວດວງດາວນ້ອຍແດນສະຫວັນ ເຈົ້າຂອງຜົນງານເພງກິນນົມແລ້ວນອນ ມື້ນີ້ເພິ່ນກໍເຂົ້າມາແລ້ວເນາະ. ເພິ່ນວ່າ ໄອ້ຕົ້ນເຈົ້າຂອງແດ່ເດີ ຫົວຍ່ອງໆຫັ້ນນາ. ໄດ້ ໄດ້ ຈາກບ່າວເສົານິລັນ ເປັນອາຈານເຈົ້າຂອງຜູ້ແຕ່ງເພງຫຼົງຮັກເມຍເຂົາ ຫຼືວ່າຫຼົງຮັກແຟນເຂົາຫັ້ນແຫຼ້ວເນາະ. ເອົາ ມາຟັງເພງ ມາຟັງລຳກັນສາກ່ອນ. ເອົາຜົນງານເພງຫຼົງຮັກແຟນເຂົາ. ເອົາເວີຊັນຕົ້ນສະບັບເລີຍເນາະ ພີ່ນ້ອງເນາະ. ຈ້າວ ຈົບກັນໄປອີກໜຶ່ງຜົນເພງທີ່ຝາກຕ້ອນອົມພິມພົວສະຫງັດ ແຕ່ລະໝ່ອງແຕ່ລະບ່ອນ ແຕ່ລະໝ່ອງແຕ່ລະແຈ ກັບຜົນງານເພງ ຫຼົງຮັກແຟນເຂົາ ພີ່ນ້ອງເອີຍເນາະ. ເຊິ່ງເປັນຜົນງານເພງຂອງຍາອ້າຍ ວຽງນອນໄຊ ຄິດອ່ອນ ມາຝາກມາຕ້ອນໃຫ້ພີ່ນັກແຟນເພງແຟນລາຍການໄດ້ຮັບຟັງນະ. ຮັລໂຫຼ ບ້ານສວນເຈົ້າ. ຮັລໂຫຼ. ເຈົ້າ ເຈົ້າ ສະບາຍດີ. ແມ່ນເບີບ່າວບຸນຊູບໍ່? ແມ່ນ ຖືກປານຫຍັງ? ອັນ ຢາກຖາມອັນນັ້ນນະ ເຈເຮີບຫັ້ນນະ. ເຈົ້າ ເຈົ້າ. ມີຈຳໜ່າຍຢູ່ໃສແດ່ເນາະ? ເມືອງໄຊພູທອງມີຢູ່ບໍ່? ເມືອງໄຊພູທອງກະມີຄືກັນເຈົ້າ. ຢູ່ໃສເນາະ? ຮ້ານ ດຽວໆ ຮ້ານບ່າວແມວບໍ່? ອ້າຍແມວມີບໍ່? ຮະ? ຢູ່ ຄືວ່າຮ້ານອ້າຍແມວບໍ່ ປະມານນີ້. ເອີ ຮ້ານເຈ້ແມວ. ເຈ້ແມວ ຂໍອະໄພເນາະ ມີ ມີ ມີ. ອັນພວກອີ່ຫຍັງເກາະ ອັນປາດົງນີ້ນະ ມັນເປັນແຄບຊູນບໍ່ ຫຼືເປັນແນວໃດ? ມັນເປັນແຄບຊູນ ເປັນເມັດແຄບຊູນເຈົ້າ. ໂອ້ ເປັນເມັດ ຄິດວ່າມັນເປັນກາເຟນະ. ກາເຟກະມີ ເປັນກາເຟກະມີ. ອໍ ເປັນກາເຟ. ອັນພວກປາດົງອີ່ຫຍັງນີ້ນະ ມັນເປັນແຄບຊູນບໍ່ ກິນນະ? ສຳລັບກາເຟກະເຈເຮີບຄືກັນ ແຕ່ວ່າກໍກາເຟກະມີ ແລະກະສຳລັບແຄບຊູນ ສຳລັບເມັດແຄບຊູນກະມີ ມີສອງແບບ. ອໍ ເຈົ້າ ເຈົ້າ. ເຂົາຂາຍຈັ່ງໃດນໍ? ໂອ້ ອັນນີ້ກະຂາຍກັບເປັນກ່ອງນີ້ແຫຼະເຈົ້າ. ອໍ ເປັນກ່ອງ. ເຈົ້າ ເຈົ້າ. ມັນກ່ອງເທົ່າໃດນໍ? ໂອ້ ອັນນີ້ກະ ອັນນ່າ ແລ້ວແຕ່ ອັນນ່າ ເຣດເງິນພີ່ນ້ອງເອີຍ ນະ. ເອົາຄ່າວໆ. ເຈົ້າ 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 ເອົາ ຂອບໃຈເດີ. ກ່ອງເທົ່າໃດເນາະ? ໂອ້ ຄິດວ່າໜ້າຈະ ຄັນເປັນກາເຟນີ້ ໜ້າຈະ 80 ລົງມານີ້ ກະຄືວ່າປະມານນີ້. ອໍ ປັດຈຸບັນນີ້ 80 ລົງ. 80 ລົງມານີ້ແຫຼະ. ໂດຍ ໂດຍ. ກະບໍ່ແນ່ໃຈ ເພາະວ່າ ອັນນ່າ ເຣດເງິນມັນເພີ່ມຂຶ້ນເລື້ອຍໆຫັ້ນນະ. ໂດຍ ອັນ ກໍອັນຟັງວິທະຍຸນັ້ນແຫຼະ ວ່າເປັນປາດົງອອກຮ້ອນອີ່ຫຍັງນີ້ນະ. ເຈົ້າ ເຈົ້າ. ຖ້າວ່າເປັນປາດົງກະໄດ້ ດື່ມໄດ້ ແຕ່ວ່າອ້າຍໃຫ້ຄັກສຸດແມ່ນເປັນໂຕເມັດແຄບຊູນ ມັນຈຶ່ງ ໂດຍ ແນ່ນອນກວ່າ. ເປັນປາດົງ ເພິ່ນເປັນປາດົງອອກຮ້ອນ ແລ້ວກໍ ເຈົ້າ ເຈົ້າ ເຂົ້າບໍ່ແຊບຈັ່ງຊີ້ນະ. ເຈົ້າ ເຈົ້າ ເອົາ ຂອບໃຈເດີແມ່ເດີ. ໂດຍ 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 ຂອບໃຈ ຂອບໃຈ. ເອົ້າ ເພິ່ນໂທໜ້າໃໝ່ເລີຍ ອອກອາກາດເລີຍແຫຼະ. ເຈົ້າ ເຈົ້າ. ເອົາ ບັດນີ້ມາຟັງເພງ ມາຟັງລຳ ຈັດຕາມຄຳຮ້ອງ ຈັດຕາມຄຳຂໍ ເພິ່ນວ່າ ຊ່ວຍນ້ອງໃຫ້ລືມເຂົາແດ່. ຈົບກັນໄປໜຶ່ງຜົນງານເພງ ກັບຜົນງານເພງ ຊ່ວຍນ້ອງໃຫ້ລືມເຂົາ ເຊິ່ງເປັນຜົນງານເພງຂອງນ້ອງສາວ ຟ້າທະວີພອນເນາະ ພີ່ນ້ອງເນາະ. ເອົາ ຕອນນີ້ມາຢູ່ກັບກາເຟເຈເຮີບຄອຟຟີ ພີ່ນ້ອງເອີຍ ຜູ້ໃດມີບັນຫາ ຫຼືວ່າຢາກດື່ມກາເຟ ພີ່ນ້ອງເອີຍ ແຕ່ກັງວົນວ່າກາເຟແຕ່ລະຢ່າງຫັ້ນ ຢ້ານຜິດ ບາງຜູ້ບາງຄົນນະເປັນພະຍາດເບົາຫວານຈັ່ງຊີ້ ແຕ່ຢາກດື່ມກາເຟ ນີ້ເລີຍ ອາຍູບຸນຊູ ເປັນທາງທີ່ດີ ອາຍູບຸນຊູແນະນຳໃຫ້ເປັນກາເຟເຈເຮີບຄອຟຟີ ຜູ້ໃດເບິ່ງທາງໄລຟ໌ສົດນີ້ກໍຈະເຫັນເນາະ ພີ່ນ້ອງເນາະ. ເພາະວ່າສັບພະຄຸນຂອງເຈເຮີບຄອຟຟີ ເປັນກາເຟທີ່ບໍ່ມີທາດນ້ຳຕານ ເພິ່ນໃຊ້ຫຍ້າຫວານແທນນ້ຳຕານ ບໍ່ມີໄຂມັນ ບໍ່ມີຄໍເລສເຕີຣໍ ພີ່ນ້ອງເອີຍ. ສັບພະຄຸນກໍຄືຊ່ວຍເສີມສ້າງຈຳພວກໄຂຂໍ້ບໍ່ ຊ່ວຍສ້ອມແຊມກະດູກໃຫ້ແຂງແຮງຂຶ້ນ ຊ່ວຍຊະລໍຄວາມເສື່ອມຂອງຮ່າງກາຍ ຊ່ວຍຄວບຄຸມທາດນ້ຳຕານໃນຮ່າງກາຍໃຫ້ຢູ່ໃນເກນປົກກະຕິເນາະ. ຊ່ວຍບັນເທົາອາການປວດເມື່ອຍຂອງຮ່າງກາຍບໍ່ ຈັ່ງຊີ້. ນອກຈາກນັ້ນກະຊ່ວຍໃຫ້ລະບົບຂັບຖ່າຍໃຫ້ດີຂຶ້ນ ແກ້ອາການ ຫຼືວ່າບັນເທົາອາການປວດຫົວໄມເກຣນຈັ່ງຊີ້. ຫຼຸດຄວາມສ່ຽງຕໍ່ຄວາມດັນເລືອດສູງ. ຜູ້ໃດມັກເກີດຄວາມດັນເລືອດສູງກໍສາມາດດື່ມ. ພໍ້ກັນໃໝ່ທີ່ເກົ່າເວລາເດີມ. ບາດນີ້ ອາຍິ ມັນຊູ ພ້ອມດ້ວຍທີມງານລາໄປກ່ອນເນາະ ກັບລົງທ້າຍດ້ວຍຜົນງານເພງ ຢາກກິນບັ້ງເຂົ້າຫຼາມ. ຜົນງານເພງ ຫຼືວ່າຜົນງານລຳນີ້ເບິດຕອນໃດ ອາຍິ ມັນຊູ ກັບທີມງານລາໄປກ່ອນຕອນນັ້ນເນາະ ພີ່ນ້ອງເນາະ. ເອົາໄວ້ສ່ຳນີ້ສາກ່ອນ ຂໍກ່າວຄຳວ່າ ບ້ານສວນ.